ມື້ນີ້ເຮົາກະຊິມາຕາມນັດໝາຍຄລິບທີ່ແລ້ວເນາະພີ່ນ້ອງເອີຍ ຊິໄປເບິ່ງອັນກັບຫີນໂຕເຮົາເຮັດຫັ້ນນະ ເຮົາເອົາເຂົ້າສານອ້ອຍຫັ້ນ ຊິລອງໄປເບິ່ງວ່າມື້ນີ້ວ່າມີໂຕກິນບໍ່ເນາະ. ກະໄດ້ຢູ່ 3-4 ມື້ແລ້ວເດ້ພີ່ນ້ອງ ເອົາອ້ອຍມື້ວັນທິດ ອັນນີ້ກະວັນສຸກ ເກືອບໄດ້ຮອດທິດຊ້ຳພີ່ນ້ອງ. ຊິລອງໄປເບິ່ງເນາະ ວ່າມັນຊິມີໂຕໜູກິນບໍ່. ຢາກໃຫ້ພີ່ນ້ອງຕິດຕາມໄປເບິ່ງນຳກັນເບິ່ງ ວ່າມັນຊິກິນໝົດ ຫຼືວ່າບໍ່ກິນຈັກໜ້ອຍເລີຍບໍ່ ກະໄປຕິດຕາມເບິ່ງນຳກັນເນາະ. ຖ້າຫາກວ່າກິນ ເຮົາກະຊິໄດ້ຫ້າງເລີຍພີ່ນ້ອງມື້ນີ້. ອຸປະກອນເຮົາກະ ເຮົາໄດ້ເຮັດມາຮຽບຮ້ອຍແລ້ວພີ່ນ້ອງ. ຈະເປັນແບບນີ້ພີ່ນ້ອງ ເຮົາຈະໄປໃສ່ມື້ນີ້ ທັງໝົດຢູ່ 11 ລ່າງພີ່ນ້ອງ. ດຽວລອງໄປເບິ່ງວ່າມັນຊິກິນຈັກລ່າງ ແລ້ວບໍ່ກິນເລີຍກະບໍ່ຮູ້ຄືກັນພີ່ນ້ອງ ຕິດຕາມເບິ່ງນຳກັນ. ເຊັ່ນເກົ່າເຊັ່ນເຄີຍພີ່ນ້ອງ ຄັນຫາກມັນກິນໝົດເນາະ ສິ່ງທີ່ເຮົາເອົາມາກະແມ່ນເຂົ້າສານ ເອົາເຂົ້າສານໄປນຳ. ຄັນໄດ້ຫ້າງແລ້ວກະຊິເອົາເຂົ້າສານອ້ອຍຄືເກົ່າພີ່ນ້ອງ. ລອງໄປລຸ້ນເບິ່ງນຳກັນພີ່ນ້ອງ ໄປ. ເອົາ ຕອນນີ້ເຮົາກະມາຮອດຫ້ວຍແລ້ວພີ່ນ້ອງ. ລອງໄປເບິ່ງເນາະ. ນີ້ກະຈະເປັນຫ້ວຍເຮົາໄປເຊີຕັງມື້ນັ້ນພີ່ນ້ອງ ແຕ່ເຮົາເບິ່ງມັນຄືວ່າຊິມີໂຕໜູ ກະເລີຍລອງອ້ອຍເບິ່ງ. ກະຊິຮອດດ່າງແລກລະພີ່ນ້ອງ ມາຕິດຕາມເບິ່ງນຳກັນເບິ່ງ. ປ້າ ກິນໝົດແທ້ພີ່ນ້ອງເອີຍ. ມັນກິນໝົດແທ້ພີ່ນ້ອງ ເຮົາຊິໄດ້ຫ້າງແລ້ວບັດນີ້. ຕອນນີ້ເຮົາກະຊິໄດ້ຫ້າງພີ່ນ້ອງ. ຕິດຕາມເບິ່ງນຳກັນເນາະ ຫຼືວ່າຄົນເອົາອອກບໍ່ ຫຼືໂຕໜູກິນ ຕິດຕາມເບິ່ງນຳກັນມື້ອື່ນ ມື້ອື່ນໄປຢາມ. ດ່າງແລກຖືວ່າເຮົາຫ້າງເປັນທີ່ຮຽບຮ້ອຍແລ້ວພີ່ນ້ອງ. ດຽວນີ້ເຮົາກະຊິອ້ອຍເຂົ້າສານອ້ອຍກ່ອນ. ເອົາ ບັດນີ້ເຮົາກໍຊິໄປລ້າງໃໝ່ ຕິດຕາມລຸ້ນເບິ່ງນຳກັນເນາະພີ່ນ້ອງ. ຈັກໜ່ອຍຊິໃຫ້ເບິ່ງຕອນຮ່າງພີ່ນ້ອງ. ເອົ້າ ນີ້ກໍຈະເປັນລັງທີສອງພີ່ນ້ອງເອີຍ ມາເບິ່ງນຳກັນນີ້. ກິນໝົດຫຼືບໍ່ໝົດວະເນາະ? ໂອ້ ກິນໝົດພີ່ນ້ອງເອີຍ ນີ້ມັນຂີ້ໜູ. ກິນໝົດຫຼືບໍ່ໝົດບໍ່ເນາະ? ກໍບໍ່ແນ່ນອນຄືກັນພີ່ນ້ອງ. ອັນນີ້ນະ ຈະເປັນເມັດເຂົ້າສານວະນີ້ ລາວເປັນຂີ້ໜູ. ຖ້າແມ່ນເຂົ້າສານນະ ຈະເປັນ ເອົ້າ ແມ່ນຂີ້ໜູຫຼືເປັນເຂົ້າສານກໍບໍ່ຮູ້ເນາະພີ່ນ້ອງ. ມີແຕ່ມາລຸ້ນເບິ່ງນຳກັນມື້ອື່ນຫັ້ນແຫຼະ ເປັນແນວໃດ ມາລຸ້ນເບິ່ງນຳກັນ. ເນາະ ບໍ່ມີມືຈັບໄວ້ເສຍຫາງນະເບິ່ງ. ລັງໂຕນີ້ມັນບໍ່ກິນພີ່ນ້ອງ ນີ້ ເຂົ້າເກົ່ານີ້. ແຕ່ວ່າມື້ນີ້ໄດ້ມາຮ່າງແລ້ວກໍຮ່າງເລີຍ. ບາງທີມື້ແລງມັນພັດກິນເນາະ. ເອົາ ຕິດຕາມເບິ່ງນຳກັນມື້ອື່ນເຊົ້າພີ່ນ້ອງເອີຍ. ມື້ນີ້ຊິພາພີ່ນ້ອງໄປຮ່າງປະກ່ອນ. ໂອ້ ຫຼາຍລັງພີ່ນ້ອງ ມັນບໍ່ກິນນະ. ມາຈະມາເຈີລັງທີ 10 ນີ້ ກິນເບິດຢູ່ພີ່ນ້ອງ. ກິນລັງສອງລັງທຳອິດ ແລ້ວກໍມາຮອດລັງທີ 10 ນີ້ ຈັ່ງມີຮ່ອງຮອຍກິນ. ການນັ້ນລະບໍ່ກິນນະ ຍັງເປັນຄືເກົ່າ. ແຕ່ວ່າຈັ່ງໃດກໍຢາກໃຫ້ພີ່ນ້ອງຕິດຕາມເບິ່ງນຳກັນມື້ອື່ນເຊົ້າເນາະ ມາລຸ້ນເບິ່ງນຳກັນເອົາ ວ່າຊິເປັນຈັ່ງໃດ. ຕອນນີ້ເຮົາກໍຊິຮ່າງ ວ່າໄປມັນກໍທິບຫີນເນາະ ຊິຮ່າງກ່ອນ ອຸປະກອນຄືເກົ່ານີ້ລະ. ເອົາ ຕອນນີ້ເຮົາກໍຮ່າງລຽບຮ້ອຍລະພີ່ນ້ອງ. ຍັງເຫຼືອລັງສຸດທ້າຍພີ່ນ້ອງ ລອງໄປລຸ້ນເບິ່ງນຳກັນເນາະ. ເອົາ ລຸ້ນເບິ່ງລັງສຸດທ້າຍພີ່ນ້ອງ ມັນຊິກິນຫຼືບໍ່ກິນ. ກິນບໍ່ກິນກໍບໍ່ຮູ້ພີ່ນ້ອງເອີຍເນາະ. ບາງທີກໍບາງໂຕມັນຈະບໍ່ກິນ ແບບເຫຍື່ອເຂົ້າສານເຮົາອ້ອຍຫັ້ນນະ. ໝູ່ອ້ອຍມັນຕົ້ນໃຫ້ເຫັນມັນກິນໝົດຢູ່ ມັນຕົ້ນ. ບາງທີມື້ໜ້າກໍຊິໄດ້ເອົາມັນຕົ້ນມາເຊີ. ເອົາ ມາລຸ້ນເບິ່ງລັງສຸດທ້າຍ. ບ່ອນນີ້ແຫຼະ ລັງສຸດທ້າຍນີ້. ໂອ້ ລັງສຸດທ້າຍນີ້ກິນເບິດພີ່ນ້ອງ ກ້ຽງແຊະເລີຍນີ້. ໂອ້ ລັງສຸດທ້າຍມັນກິນເບິດເລີຍພີ່ນ້ອງ. ເອົ້າ ນີ້ກໍເປັນລັງສຸດທ້າຍ. ກ່ອນອື່ນຢ່າລືມຕິດຕາມຊ່ອງເດີນປ່າເດີນດົງຫານົກເນາະພີ່ນ້ອງ. ມື້ນີ້ກໍມາຮ່າງກັບດັກໜູເນາະ ເອົາຫີນຕາມຫ້ວຍ ໄປເຊີລຽບແຄມຫ້ວຍພີ່ນ້ອງ. ຕ່ວ່າ ມາລຸ້ນເບິ່ງນຳກັນພີ່ນ້ອງ ມື້ອື່ນເປັນແນວໃດ ໝານຫຼືບໍ່ໝານ ມາລຸ້ນເບິ່ງນຳກັນເນາະ. ອັນນີ້ເຮົາກະເວົ້າບໍ່ໄດ້ ມັນບໍ່ແມ່ນສັດເຮົາລ້ຽງເດ້ພີ່ນ້ອງເອີຍ. ເອົາ ຕອນນີ້ເຮົາກະຊິໄດ້ຫ້າງຫຼັງສຸດທ້າຍແລ້ວ ກະຊິໄດ້ກັບຄືນເມືອບ້ານລະບັດນີ້. ຊິບໍ່ໄດ້ໄປເລາະຍິງນົກມື້ນີ້ ປືນເຮົາກະເອົາມາຈັ່ງຊີ້. ເມືອກະຊິເມືອຍິງແຖວຕາມທາງທີ່ເຮົາມາເມື່ອກີ້ ກະວ່າເຫັນນົກຫຼາຍຢູ່. ກິນໝົດກ້ຽງ ກ້ຽງແຊບເລີຍພີ່ນ້ອງເອີຍ. ຂໍໃຫ້ໝານແດ່ເດີມື້ອື່ນເນາະພີ່ນ້ອງເນາະ.